ສະບາຍດີ, ມື້ນີ້ພວກເຮົາຊິມາເວົ້າກ່ຽວກັບບົດທີ 10 ການເສຍສະຕິ. ການເສຍສະຕິແມ່ນການບໍ່ຮູ້ສຶກຕົວ, ເຊິ່ງເກີດຂຶ້ນຈາກອຸບັດຕິເຫດ ຫຼື ພະຍາດບາງຊະນິດ ທີ່ເຮັດໃຫ້ລະບົບການທຳງານເສັ້ນປະສາດບໍ່ປົກກະຕິ, ເຊັ່ນວ່າ ມີການເສຍຫາຍພາກສ່ວນໃດພາກສ່ວນໜຶ່ງ ຫຼື ເສຍທັງໝົດຂອງການຕິດຕໍ່ພາຍນອກ ຄືການເໜັງຕີງ, ຄວາມຮູ້ສຶກ, ຄວາມສະຫຼຽວສະຫຼາດ ແລະ ສິ່ງທີ່ຍັງເຫຼືອໃຫ້ເຮົາຮູ້ວ່າຄົນຜູ້ນັ້ນຍັງມີຊີວິດຢູ່ ຄື ການຫາຍໃຈ, ການເດີນຂອງເລືອດ, ການຖ່າຍເທ, ແຕ່ວ່າບໍ່ຮູ້ສຶກ. ອາການດັ່ງນີ້ມີໄວ້ບໍ່ຫຼາຍກໍໜ້ອຍ ເພື່ອເຮັດໃຫ້ເຮົາຮູ້ວ່າຄົນຜູ້ນັ້ນຍັງມີຊີວິດຢູ່. ອາການເນື່ອງຈາກການກະທົບກະເທືອນ ເຊັ່ນ ເກີດອຸບັດຕິເຫດ, ກະທົບຫົວ, ເລືອດໄຫຼໃນສະໝອງ, ເນື້ອງອກໃນສະໝອງ, ເຍື່ອຫຸ້ມສະໝອງອັກເສບ, ເບົາຫວານ, ຕັບອັກເສບ, ມາຈາກການເບື່ອເມົາ ເຊັ່ນ ເຫຼົ້າ, ຢາ, ຢານອນຫຼັບ, ອາຫານເປັນພິດ. ອາການຄົນເຈັບນອນຢຽດຊື່ບໍ່ຮູ້ສຶກຕົວ. ຖ້າເຮົາຖາມລາວອາດຈະຕອບຄ່ອຍໆ ຫຼື ອາດຈະບໍ່ຕອບເລີຍກໍໄດ້. ຫຼືວ່າເອົາເຂັມແທງ, ລາວອາດຈະຮູ້ສຶກໜ້ອຍໜຶ່ງ ຫຼື ບໍ່ຮູ້ສຶກເລີຍ. ຖ້າປຸກໃຫ້ຕື່ນລາວກໍເສີຍເລີຍ. ການປິ່ນປົວ. ໜຶ່ງ, ຖ້າບໍ່ຫາຍໃຈ ຕ້ອງເຮັດການຫັນໃຈທຽນໃຫ້. ສອງ, ຖ້າຍັງຫັນໃຈຢູ່ ໃຫ້ເອົາຄົນເຈັບນອນຫງາຍ ໃຫ້ຫົວງ່ຽງໄປທາງຂ້າງ. ຖ້າວ່າໜ້າລາວແດງ ຍໍຫົວລາວໃຫ້ສູງຂຶ້ນໜ້ອຍໜຶ່ງ. ສາມ, ຫ້າມເລືອດໃຫ້ຢຸດ ຖ້າມີເລືອດໄຫຼ. ສີ່, ແກະເຄື່ອງນຸ່ງຫຸ່ງອອກ. ຫ້າ, ຖ້າຢູ່ໃນເຮືອນຕ້ອງໄຂປະຕູປ່ອງຢ້ຽມອອກ ເພື່ອໃຫ້ຄົນເຈັບໄດ້ຮັບອາກາດພຽງພໍ. ຖ້າມີຄົນມາຫຸ່ງຫຼາຍກໍບອກໃຫ້ອອກຈາກຄົນເຈັບ. ຫົກ, ຫ້າມດື່ມນ້ຳ ຫຼື ກິນອາຫານເດັດຂາດ. ເຈັດ, ສົ່ງຄົນເຈັບໄປໂຮງໝໍໂດຍດ່ວນ.